ສະບາຍດີ, ໃນມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີຝຶກຊ້ອມແບບວິລະໄນ, ຊຶ່ງຈະເປັນແນວໃດນັ້ນ ໃຫ້ພວກເຮົາໄປຕິດຕາມ ແລະ ຮັບຊົມໄປພ້ອມກັນເລີຍ. ວິທີສອນແບບວິລະໄນມີຢູ່ຫ້າຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ, ຜູ້ສອນຖ່າຍທອດຄວາມຮູ້, ທິດສະດີ ຫຼື ຫຼັກການ, ຂໍ້ກຳນົດທີ່ຕ້ອງການໃຫ້ຜູ້ຮຽນໄດ້ຮຽນຮູ້ວິທີການຕ່າງໆຕາມຄວາມເໝາະສົມ. ຄູຈະນຳສະເໜີ ຫຼື ອະທິບາຍຫຼັກການຕ່າງໆໃຫ້ແກ່ນັກຮຽນ. ຂັ້ນຕອນທີສອງ, ຜູ້ສອນໃຫ້ຕົວຢ່າງສະຖານະການທີ່ຫຼວງຫຼາຍ ສາມາດນຳຄວາມຮູ້ທີ່ຮຽນມາໄປໃຊ້. ໃນຂັ້ນຕອນນີ້ ຜູ້ສອນຈະຕ້ອງອະພິປາຍຢ່າງລະອຽດເພື່ອໃຫ້ຜູ້ຮຽນໄດ້ເຂົ້າໃຈ. ຂັ້ນຕອນທີສາມ, ຜູ້ສອນໃຫ້ຜູ້ຮຽນຝຶກປະຕິບັດ ນຳຄວາມຮູ້ຄວາມເຂົ້າໃຈທີ່ເກີດຂຶ້ນໄປໃຊ້ໃນສະຖານະການໃໝ່. ເປັນຂັ້ນຕອນທີ່ອາຈານໃຫ້ຕາງໜ້ານັກຮຽນໃນຫ້ອງຮຽນ ໜຶ່ງ ຫຼື ສອງຄົນ ຂຶ້ນມາແກ້ຕົວຢ່າງ ແລະ ສາມາດອະທິບາຍຫຼັກການຕ່າງໆໄດ້. ເປັນຂັ້ນຕອນທີ່ນັກຮຽນໄດ້ຝຶກຄວາມຮູ້ຂອງຕົນເອງ. ຂັ້ນຕອນທີສີ່, ຜູ້ສອນໃຫ້ຜູ້ຮຽນວິເຄາະ ແລະ ອະພິປາຍການຮຽນທີ່ເກີດຂຶ້ນ. ອາຈານຈະຢາຍໃບກິດຈະການໃຫ້ນັກຮຽນຄົ້ນຄວ້າ. ຫຼັງຈາກທີ່ນັກຮຽນຄົ້ນຄວ້າໄດ້ 5 ນາທີ, ອາຈານອ່ານຊື່ໃຫ້ຕາງໜ້ານັກຮຽນຂຶ້ນມາອະພິປາຍກ່ຽວກັບຄວາມຮູ້ທີ່ໄດ້ຮຽນໃນມື້ນີ້ວ່າ ນັກຮຽນສາມາດກຳ ແລະ ຮັບຮູ້ໄດ້ໜ້ອຍຫຼາຍປານໃດ. ຫຼັງຈາກທີ່ນັກຮຽນອະພິປາຍໝົດ, ອາຈານກໍອະພິປາຍ ຫຼື ສະຫຼຸບເນື້ອໃນໂດຍຫຍໍ້ໃຫ້ແກ່ນັກຮຽນ. ຂັ້ນຕອນທີຫ້າ, ຜູ້ສອນວັດ ແລະ ປະເມີນຜົນການຮຽນຂອງຜູ້ຮຽນ. ຫຼັງຈາກກວດກາໄດ້ 5 ນາທີ.